ເອົາ ພີ່ນ້ອງເບິ່ງນຳກັນ ຖືກຫຼາຍຢູ່ບໍ່ ຄືວ່າຄືໆນີ້. ປາ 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 ໂທ້ ພີ່ນ້ອງເອີຍ ຖືກຫຼາຍແທ້. ໂອ້ ຖືກພໍຖືກຢູ່ພີ່ນ້ອງເອີຍ. ນັ້ນ ມີປາດຸກເດ້ພີ່ນ້ອງເອີຍ. ຫຼາຍດີ. ໂອ້ ມັນໆຢູ່ວ່າ ຫວ່າງນີ້ ໂອເຄຢູ່. ໂທ້ ພີ່ນ້ອງ ປານ້ອຍ ຕິດຄວາມມັນຫຼາຍ. ໂອ້ ໂທ້. ເຈົ້າ ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຊ່ອງນັນແກ້ວ Official ຄືເກົ່າ. ພະຍາຍາມມອງຄືເກົ່າພີ່ນ້ອງເອີຍ, ຫາປ່ຽນຫ້ວຍແລ້ວນີ້ ໃສ່ຢູ່ຫ້ວຍສະອີ. ຫ້ວຍສະອີນີ້ໄປທາງທິດຕາເວັນຕົກຂອງເມືອງສານໄຊນະ, ເປັນຫ້ວຍນ້ອຍ ແຕ່ວ່າກໍຄືວ່າເຂົາວ່າມີປູປາຫຼາຍຢູ່ ກໍເລີຍ ມື້ນີ້ກໍເລີຍໄປໃສ່. ຢາກຮູ້ວ່າຖືກປູປາຄືເຂົາວ່າອີ່ຫຼີບໍ່. ຫ້ວຍບໍ່ໃຫຍ່ບໍ່ນ້ອຍພີ່ນ້ອງ, ແຕ່ກໍຍັງມີບ່ອນເປັນຫວັງເປັນອັນນີ້ຢູ່ ພໍໄດ້ໃສ່ມອງ. ດ່າງທີໜຶ່ງ ນ້ຳເລິກ ຂໍເກັບກ້ອງໄວ້ຈັກໜ້ອຍ, ກ້ອງຕົກໄປຄືມື້ວານນີ້ ຕອນໄປໃສ່ກໍກ້ອງຕົກ. ເອົາເນາະພີ່ນ້ອງ ກູດແລ້ວແລ້ວ ຖືກມີໝາກຫອຍກໍມີ ມີປາ ປາກົດ ປາດຸກນະ ນະ ເດ້ ພໍຖືກຢູ່ ຖືກຢູ່ພີ່ນ້ອງເອີຍ. ໜາວໆເລີຍ ອາບນ້ຳຕອນເຊົ້າເລີຍພີ່ນ້ອງ, ຖືກແຕ່ໃບໄມ້ຫຼາຍໆ. ດ່າງທີສອງພີ່ນ້ອງ ຈັກຖືກຫຼືບໍ່. ຖືກຫອຍຈູບພີ່ນ້ອງ, ຈະແມ່ນຈູບກັນບໍ່ ເບິ່ງເວລາເນາະ. ຈະໄດ້ຖືກບໍ່ ພຽກກົບ? ອໍ ຄືກັນນີ້ ບໍ່ເຫັນຖືກພໍໂຕນີ້. ໂອ້ ຖືກແຕ່ປາກາໂຕດຽວນີ້ ເຮັດຈະໄດ້ບາດນີ້. ຕໍ່ກັນເລີຍພີ່ນ້ອງ ມາດ່າງທີສາມ. ວ້າວ ໂທ້ ຖືກບໍ່ໄດ້ແນວນີ້. ເຫັນແລ້ວພີ່ນ້ອງ ໂຕໜຶ່ງ ໜຶ່ງໂຕ ໂຕໜຶ່ງ ໜຶ່ງໂຕ. ນີ້ປາກາມີປາດຸກຢູ່ພື້ນເດີ ມີປາດຸກເຫັນຢູ່ເດ້ ປາດຸກ. ປາໂທ້ ຄືເປື້ອນແທ້ອັນ. ເອົາ ພີ່ນ້ອງເບິ່ງນຳກັນ ຖືກຫຼາຍຢູ່ບໍ່ ຄືວ່າຄືໆນີ້. ປາ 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 ໂທ້ ພີ່ນ້ອງເອີຍ ຖືກຫຼາຍແທ້. ໂອ້ ຖືກພໍຖືກຢູ່ພີ່ນ້ອງເອີຍ. ນັ້ນ ມີປາດຸກເດ້ພີ່ນ້ອງເອີຍ. ຫຼາຍດີ. ໂອ້ ມັນໆຢູ່ວ່າ ຫວ່າງນີ້ ໂອເຄຢູ່. ດ່າງພີ່ນ້ອງ. ໂອ້ ມອງມັນຂຶ້ນມາເທິງພີ້ເປີດ ແລ້ວມັນຊິຖືກບໍ່ບາດນີ້? ຄືປາຍມອງເຮົາບໍ່ໄດ້ມັດນີ້. ເດ້ ປາດຸກ ຊິຖືກບໍ່ ປາດຸກແລ້ວເດ້ນະ. ປາຕົວຫັ້ນເດ້ໆ. ໂອ້ ງາມເບິ່ງພີ່ນ້ອງ ຖືກບໍ່ຫຼາຍບໍ່ນ້ອຍ ເທົ່າໃດ ສາມໂຕບໍ່. ມີປາດຸກໂຕໜຶ່ງ ປາຂາວ ແລ້ວກໍປາກາ ສາມໂຕອີ່ຫຼີ. ມອງຕານ້ອຍໂຕນີ້ເນາະ. ໂອ້ ໃບໄມ້ເຕັມເລີຍ. ປາໂຕນ້ອຍໆ ພີ່ນ້ອງເອີຍ. ພຸ້ນພີ່ນ້ອງເອີຍ ປາທາງນັ້ນ ປານ້ອຍ ປາຂາວ. ໂອ້ ກ້ອງບໍ່ແຈ້ງ ປາໂຕ ດິນຢູ່ເດ້ພີ່ນ້ອງ. ປາ ໂອ້ ປາໂຕ ພີ່ນ້ອງ ປານ້ອຍ ຕິດຄວາມມັນຫຼາຍ. ປາໂຕ ໂອ້ ຕິດຫຼາຍອີ່ຫຼີພີ່ນ້ອງ. ຍັງບໍ່ສຸດພີ່ນ້ອງເອີຍ. ເດ້ປາ ເດ້ຂາວ ປາໂທ້ ເປັນຂາວໆເລີຍພີ່ນ້ອງເອີຍ. ຖືກຫຼາຍເຕີບເດ້ພີ່ນ້ອງ. ບໍ່ໄດ້ໂມ້ເດ້ ຖືກເປັນຝູງເລີຍ. ສຸດແລ້ວພີ່ນ້ອງເອີຍ. ມາບ່ອນນີ້ ຄັນວ່າເຮົາໃສ່ມອງສອງມອງໃຫຍ່ ກໍຄືຊິຖືກປາໃຫຍ່ເວີຍ ຄວາມງາມ. ນີ້ ເຮົາໃສ່ມອງນ້ອຍ ກໍຖືກຫຼາຍເຕີບ. ເບິ່ງຜົນງານມອງນ້ອຍພີ່ນ້ອງ ເດ້ ມອງນ້ອຍ ມອງນ້ອຍຖືກປາຫຼາຍເຕີບ. ມອງນ້ອຍ ແຕ່ຖືກປາບໍ່ໜ້ອຍ ແປວ່າມອງຂະໜາດນ້ອຍ ມອງຂະໜາດນ້ອຍ ແຕ່ຖືກປາຫຼາຍ. ໂອ້ໂຫ ພູມໃຈເກີນ. ເອົານະທ່ານຜູ້ຊົມ ເອົາມອງສາມດາງ ມອງສາມດາງມາສົມເຂົ້າກັນບາດນີ້. ໂອ້ ມື້ນີ້ໃສ່ທັງເບິດຫົກດາງ ແຕ່ວ່າຖືກຫຼາຍເຕີບ ພໍໄດ້ກິນ ພໍໄດ້ແກ້ໄຂຊີວິດການເປັນຢູ່. ເຮ້ ພີ່ນ້ອງ ເອົາລະທ່ານຜູ້ຊົມ ມາຢາມມອງຂອງຂ້າພະເຈົ້າຕອນເຊົ້ານີ້ກະສິ້ນສຸດພຽງເທົ່ານີ້ນະຮະ. ວິດີໂອສິ້ນສຸດພຽງເທົ່ານີ້ ເພາະວ່າບໍ່ຖ່າຍຫຼາຍລະ. ເປັນຈັ່ງໃດ ຖືກອົກຖືກໃຈຢູ່ບໍ່ ຫຼືວ່າບໍ່ຖືກອົກຖືກໃຈ ຢາກໃຫ້ຕັດຕໍ່ບ່ອນໃດບ່ອນໃດກະແນະນຳກັນເຂົ້າມານະ ຈະໄດ້ເຮັດໃຫ້ມັນຖືກຕ້ອງຕາມທີ່ທ່ານຜູ້ຊົມຕ້ອງການ. ແຕ່ວ່າໃຫ້ໄປໃສ່ມອງບ່ອນເລິກນີ້ ໂອ້ ຍອມເລີຍອັນນີ້ນະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງ. ຂອບໃຈທີ່ເຂົ້າມາຮັບຊົມວິດີໂອຂອງຂ້າພະເຈົ້ານະ. ຂອບໃຈ ຂອບໃຈ ບາຍ.